ບາຍດີ, ທ່ານໃດທີ່ກຳລັງຊອກຫາດິນປຸກສ້າງໃກ້ກັບຕົວເມືອງ, ພວກເຮົາແນະນຳຕົວນີ້ເລີຍ. ດິນຈັດສັນຫຼັງກະຊວງຕັ້ງໃໝ່ ເຂດດົງໝາກຄາຍ. ບອກໄດ້ເລີຍວ່າດິນຕົວນີ້ທຳເລດີ ເພາະວ່າດິນຕັ້ງຢູ່ໃຈກາງບ້ານຄົນ ແລະ ທີ່ສຳຄັນແມ່ນດິນຕັ້ງຢູ່ໃກ້ກັບສະຖານທີ່ສຳຄັນ ເຊັ່ນວ່າ ໃກ້ຕະຫຼາດດົງໝາກຄາຍ, ໃກ້ກະຊວງປ້ອງກັນຄວາມສະຫງົບ ແລະ ໃກ້ກັບກະຊວງສະຫວັດດີການສັງຄົມ. ສຳລັບສິ່ງອຳນວຍຄວາມສະດວກພາຍໃນດິນແມ່ນ ພວກເຮົາມີໄຟຟ້າ, ນ້ຳປະປາ, ແລ່ນໃບຕາດິນໃຫ້ຟຣີ ແລະ ສິ່ງທີ່ສຳຄັນແມ່ນເສັ້ນທາງພາຍໃນດິນແມ່ນພວກເຮົາປູຢາງໃຫ້ພ້ອມ. ສຳລັບເສັ້ນທາງມາຫາດິນແມ່ນງ່າຍໆເລີຍ, ພຽງແຕ່ທ່ານມາແຕ່ທາງວົງວຽນດອນໜູນ ມາທາງເລກ 10 ໄປທາງທ່າງ່ອນ, ຂີ່ກາຍຕະຫຼາດດົງໝາກຄາຍມາຈົນຮອດຈຸດທາງເຂົ້າກະຊວງປ້ອງກັນຄວາມສະຫງົບ ແລ້ວລ້ຽວຂວາເຂົ້າມາຈົນຮອດຈຸດດິນເລີຍ. ຫຼືທ່ານໃດສະດວກມາທາງທ່າງ່ອນ ແມ່ນຂີ່ກາຍສີ່ແຍກໄຟແດງໂນນສະອາດມາໜ້ອຍໜຶ່ງ. ສັງເກດຢູ່ເບື້ອງຊ້າຍມືຈະເຫັນປ້າຍກະຊວງປ້ອງກັນຄວາມສະຫງົບ, ໃຫ້ລ້ຽວຊ້າຍເຂົ້າມາເລີຍ. ຈະມີປ້າຍແນະນຳທາງຕື່ມອີກ, ໃຊ້ເວລາພຽງແຕ່ 5 ຫາ 10 ນາທີກໍຮອດທີ່ດິນແລ້ວ. ສຳລັບດິນຕົວນີ້ເຮົາຂາຍພຽງແຕ່ລາຄາ 1,100 ບາດຕໍ່ແມັດກາເລ. ລູກຄ້າສາມາດແທກເອົາຕາມໃຈມັກ ຫຼື ແທກເອົາຕາມງົບປະມານໄດ້. ນອກຈາກນີ້ທາງບໍລິສັດຍັງໃຫ້ລູກຄ້າຖອກກ່ອນພຽງແຕ່ 20% ຂອງມູນຄ່າດິນ ແລ້ວປຸກສ້າງໄດ້ເລີຍ. ລູກຄ້າສາມາດຈ່າຍຜ່ອນເປັນເດືອນ ຫຼື ເປັນງວດກໍໄດ້ເຊັ່ນກັນ, ໂດຍຜ່ອນຟຣີ 30 ເດືອນບໍ່ມີດອກເບ້ຍ, ພ້ອມທັງຮັບສ່ວນຫຼຸດ 2 ຫາ 10% ຂອງມູນຄ່າດິນ ແລະ ຂອງແຖມອີກຫຼາກຫຼາຍລາຍການກັນເລີຍ. ຝາກແດ່ເດີ ອີກໜຶ່ງໂຄງການດິນຈັດສັນບ້ານໂນນແຕ້ ເມືອງໄຊທານີ ຫຼື ຫຼັງກະຊວງຕັ້ງໃໝ່ເຂດດົງໝາກຄາຍ. ຟ້າວເຂົ້າມາຈັບຈອງເປັນເຈົ້າຂອງກັນໄດ້ແລ້ວມື້ນີ້, ມາຊ້າໝົດອົດເດີ.